ໃນວັນທີ 5 ກຸມພາ 2026 ໄດ້ມີກອງປະຊຸມທົບທວນການຈັດຕັ້ງປະຕິບັດປະຈຳປີ 2025 ແລະ ປຶກສາຫາລືແຜນຍຸດທະສາດການຮ່ວມມືລະຫວ່າງລັດຖະບານ ສປປ ລາວ ແລະ ອົງການອາຫານໂລກ 2027 ຫາ 2031 ໂດຍການເປັນປະທານຮ່ວມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ນາໂອກິ ເມອິກາວະ ຮັກສາການອຳນວຍການອົງການອາຫານໂລກ, ຕາງໜ້າຈາກກະຊວງອົງການທຽບເທົ່າ ແລະ ຕາງໜ້າຈາກແຂວງເປົ້າໝາຍເຂົ້າຮ່ວມ. ໂອກາດນີ້ ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ມີຄຳເຫັນວ່າ ກອງປະຊຸມດັ່ງກ່າວແມ່ນມີຄວາມໝາຍສຳຄັນຢ່າງຍິ່ງໃນການສືບຕໍ່ຈັດຕັ້ງປະຕິບັດວຽກງານອາຫານໂລກ ຍຸດທະສາດການຮ່ວມມື 2027 ຫາ 2031 ເພື່ອເປັນເຂັມທິດໃນການຄົ້ນຄວ້າເພື່ອສ້າງຍຸດທະສາດການຮ່ວມມືສະບັບໃໝ່ 2027 ຫາ 2031 ຢ່າງລະອຽດຮອບດ້ານນີ້. ຍຸດທະສາດການຮ່ວມມືສະບັບໃໝ່ CSP 2027 ຫາ 2031 ຕ້ອງໃຫ້ສອດຄ່ອງ ແລະ ສະໜັບສະໜູນຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາຂອງຂະແໜງການ ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ. ຄວາມເປັນເຈົ້າການຂອງບັນດາກະຊວງຂະແໜງການ ແລະ ພະນັກງານອົງການອາຫານໂລກ ທີ່ເປັນຜູ້ຈັດຕັ້ງປະຕິບັດ, ປະສານງານ, ຕິດຕາມ, ຊຸກຍູ້ ເພື່ອສະໜັບສະໜູນການຈັດຕັ້ງປະຕິບັດຍຸດທະສາດການຮ່ວມມືສະບັບໃໝ່ CSP 2027 ຫາ 2030 ສອດຄ່ອງກັບແຜນທີ່ກຳນົດໄວ້. ການເຮັດວຽກໃຫ້ມີການເຊື່ອມສານຂອງຫຼາຍຂະແໜງການໃຫ້ໄປໃນທິດທາງດຽວກັນ ກໍຄືວຽກງານການພັດທະນາຂອງລາວເຮົາ. ການສ້າງຄວາມເຂັ້ມແຂງເຄື່ອງມື ແລະ ເພີ່ມຂີດຄວາມສາມາດໃຫ້ຂະແໜງການລັດ ກໍຄືຜູ້ຈັດຕັ້ງປະຕິບັດ ເພື່ອບັນລຸໄດ້ຄວາມຍືນຍົງຂອງວຽກງານ ແລະ ສະເໜີອົງການອາຫານໂລກ ຮ່ວມກັບກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ສືບຕໍ່ວຽກງານການຮ່ວມມື, ການຕິດຕາມຊຸກຍູ້ການຈັດຕັ້ງປະຕິບັດສູນກາງ ແລະ ທ້ອງຖິ່ນ ໃຫ້ເປັນປົກກະຕິ ເພື່ອຮັບປະກັນໃນການຈັດຕັ້ງປະຕິບັດຍຸດທະສາດການຮ່ວມມືໃຫ້ບັນລຸຕາມຄາດໝາຍທີ່ວາງໄວ້. ໃນກອງປະຊຸມໄດ້ມີການລາຍງານໂດຍສັງເຂບກ່ຽວກັບຜົນໄດ້ຮັບ, ສິ່ງທ້າທາຍໃນປີ 2025, ບັນດາຂະແໜງການ ແລະ ຂໍ້ມູນທີ່ເປັນບ່ອນອີງໃນການທົບທວນວຽກງານດັ່ງກ່າວ ແລະ ສະເໜີວຽກງານບຸລິມະສິດໃນປີ 2026 ໂດຍຜູ້ເຂົ້າຮ່ວມໄດ້ມີການແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ແຜນງານດັ່ງກ່າວມີຄວາມຖືກຕ້ອງສອດຄ່ອງກັບບັນດາໜ້າວຽກ ກໍຄືແຜນພັດທະນາຂະແໜງການຕ່າງໆຢ່າງຄ່ອງຕົວ.